ປີກາຍນີ້ລອງເຮັດເຕົ້າຫູ້ ໂອ້ຍ ບໍ່ເປັນທ່າ ລົ້ມເຫຼວ ເພາະວ່າຕົວເອງໄປເອົາມັງບີນມາເຮັດຫັ້ນນະ ມັນກໍເລີຍບໍ່ເປັນເຕົ້າຫູ້. ມື້ກ່ອນນັ້ນໄປຮ້ານໄທກັບແມ່ຍ່າທຸກຄົນ ກໍເລີຍໄປເຫັນໝາກຖົ່ວເຫຼືອງ ກໍເລີຍມີຄວາມຄິດວ່າເຮົາຊິເອົາໝາກຖົ່ວເຫຼືອງມາເຮັດເຕົ້າຫູ້ແກ້ຕົວໃໝ່ກ່ອນ ເພາະວ່າສາມີເພິ່ນມັກກິນ. ເບິ່ງເດີ ຊິມາເຮັດລອງເບິ່ງວ່າມັນຊິເວີກບໍ່ ຫຼືວ່າມັນຊິລົ້ມ ມັນຊິເຫຼວບໍ່ ຖ້າເບິ່ງກັນ. ມາຢູ່ພີ້ແມ່ນຫຍັງກໍເປັນຫຼາຍອັນຢູ່ໄດ໋ທຸກຄົນ ແຕ່ວ່າມັນກໍບໍ່ໄດ້ເຖິງຂັ້ນວ່າສຸດຍອດຫັ້ນນະ ແຕ່ເຮົາກໍຮຽນເຮັດໃນຢູທູບນະ ມັນກໍພໍໄປພໍມາໄດ້ຢູ່. ມານັ່ງຄິດໄປຄິດມາເນາະ ການທີ່ວ່າເຮົາລໍຖ້າເພື່ອໃຫ້ເອກະສານອີ່ຫຍັງຕ່າງໆທຸກຢ່າງລົງຕົວຫັ້ນນະ ມັນກໍເປັນຂໍ້ດີອັນໜຶ່ງ ມັນເຮັດໃຫ້ເຮົານັ້ນມີເວລາຢູ່ກັບຕົນເອງ ແລ້ວກໍເຂົ້າໃຈຕົນເອງຫຼາຍຂຶ້ນທຸກຄົນ. ເອົາມາເບິ່ງນຳກັນທຸກຄົນວ່າມັນຊິອອກມາເປັນແນວໃດ. ໜ້າຕາມັນກໍອອກມາ ມັນກໍແຂງຢູ່ເດ້ເນາະ ມັນກໍດີກ່ອນ ຊຸດກ່ອນລົ້ມເຫຼວແຮງ ພະຍາຍາມຕໍ່ໄປບາດນີ້.